ປະມານ ລວມເບິດແລ້ວ ລວມກັນເບິດ ລວມກັນເບິດແລ້ວບໍ່? 7 ລ້ານບໍ່? 7 ລ້ານ ແສນນະ 296,000. ຈັກຕົ້ນຈັກອັນນີ້ນະ ນີ້ຕ້ອງຖາມອາຈານນີ້ ອາຈານ ເຂົາວ່າເກົ້າຕົ້ນແລ້ວເຂົາວ່າ ເກົ້າບໍ່? ຂຸດແຮງນີ້ກໍບໍ່ໄດ້ເດ້ນີ້ເນາະ ຄ່ອຍເດ້ເນາະ. ໂອ້ຍເນາະ ລົມພັດຕາວມາຢູ່ທີ່ເຂດຂອງທາງນ້ອງໃຈດີເດີພີ່ນ້ອງເດີ ມື້ນີ້ກັນເນາະ. ສຳລັບທາງເຂດບັກຫຼ້ານ້ອງລູກເຜິ້ງກະ ຈົບຈາກນີ້ແລ້ວຊິເຂົ້າໄປຢູ່ພີ່ນ້ອງເນາະ ພູດຄຸຍນຳກັນອີກເນາະ ສຳລັບທາງນ້ອງລູກເຜິ້ງ ແຕ່ວ່າມາຕໍ່ກັນຢູ່ເຂດຂອງທາງນ້ອງໃຈດີ ມື້ສອງມື້ແລ້ວພີ່ນ້ອງບໍ່ໄດ້ເຂົ້າມາ ມາມື້ນີ້ກໍຖືວ່າພົບເຈີກັບທາງທີມງານ ກໍຖືໂອກາດພູດຄຸຍນຳກັນ ໃຫ້ພີ່ນ້ອງຕິດຕາມນຳກັນອີກເນາະ ສຳລັບທາງຍອດສົມທົບສ້າງບ້ານ ຫຼືວ່າສ້າງເຮືອນຊານນີ້ແຫຼະພີ່ນ້ອງເນາະ. ເພາະວ່າຫຼາຍຄູ່ຫຼາຍຄົນກັບພີ່ນ້ອງກໍວ່າ ໂອ້ຍ ໄປຮອດໃສແລ້ວເນາະ ຢາກເບິ່ງຢາກຊົມ ຢ່າຫຼອກພີ່ນ້ອງເນາະ. ດຽວອັນນີ້ບໍ່ຊຽງເວົ້າແລ້ວ ມີຄົນໂທມາພີ່ນ້ອງເນາະ. ໂດຍ ເອົາເນາະ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີເນາະ ແລ້ວກໍທັງໝູ່ຄູ່ເນາະ ທີມງານເນາະ. ອັນ ພາກັນກິນເຂົ້າກິນນ້ຳເບິດແລ້ວບໍ່? ຍັງເລີຍ ຍັງເລີຍ. ຮະ? ມີໜູບໍ່? ມີບໍ່? ບໍ່ມີເດ້. ອຸ່ນໃຈຫຸ້ມໂລດ ຂ້ອຍກໍນຶກວ່າ ບໍ່ແມ່ນ ເຮືອນຂ້ອຍວ່າງຢູ່ດຽວນີ້ ໄປຫາເຈົ້າພາບ. ແປ້ງນົວມີຫຼາຍຕິ? ເອີ ບໍ່ໄດ້ແປ້ງນົວມີ ແຕ່ວ່າຫາກັບມາ ຂ້ອຍໂລດອຸ່ນໃຈຫຸ້ມໆຢູ່. ເອີ ຄຳລາວຖາມນີ້ແມ່ນແລ້ວ ຢ້ານວ່ານັດໂຮມກົກມ່ວງຫັ້ນນະ. ບໍ່ມີເດ້. ແມ່ນ. ຕັ້ງແຕ່ພຸ້ນແຫຼະ ຕັ້ງແຕ່ບໍ່ຈັນພຸ້ນແຫຼະ. ແຕ່ວ່າບໍ່ຍາວບໍ່ຢູ່ຊ້ຳຕອນນັ້ນເນາະ. ແມ່ນບໍ່ຍາວເມືອບ້ານ. ເຈົ້າກໍ ເຈົ້າຢູ່ບໍ່? ໂອ້ຍ ກິນ ຢູ່ນຳກັນເນາະ. ເອີ ຂ້ອຍຫ້ອຍຄັກ ກິນເຂົ້າກັບເກືອ ເຂົ້າກັບເກືອ. ເບົາລຸງເທີມກິນເຂົ້າກັບ ນ້ຳປາເລີຍ ປາ ລາວຫັ້ນບັກພິກໃສ່ນ້ຳປາ ຊິດໃສ່ຈ້ຳວ່າຊັ້ນມື້ຄືນນີ້. ນ້ຳປາ ນ້ຳປາເຂົ້າຜັດ. ເອີ ບໍ່ ລາວບໍ່ໄດ້ຫັ້ນ ແມ່ນບໍ່? ໂອ້ຍເນາະ ເອົາ ຄັນວ່າມີເມນູເຈົ້າພາບຈັ່ງໃດ ຖ້າບໍ່ມີໝ່ອງລົງກໍຢູ່ເຮືອນຂ້ອຍກໍໄດ້ເດີ. ຕົ້ມກົກມ່ວງບໍ່? ຕົ້ມກົກມ່ວງຄືເກົ່າຫັ້ນແຫຼະ. ໂອ້ ຄັກແລ້ວ ກົກມ່ວງ. ບໍ່ຈັນໄປມື້ນັ້ນກໍອົບອຸ່ນແຫຼະພີ່ນ້ອງເນາະ ມື້ນັ້ນກໍ ໂອ້ຍ ຊຸມແຊວ ເປັນພາບທີ່ພີ່ນ້ອງ FC ເຮົາຢາກເບິ່ງຢາກຊົມ ທີມງານກິນເຂົ້າກິນນ້ຳນຳກັນ. ເອີຍ ວ່າຄັ້ງແລກເລີຍເດ້ນະ ບໍ່ຈັນເຂົ້າໄປເດ້ນະພີ່ນ້ອງເນາະ. ເອົາ ແລ້ວກໍມາຕໍ່ກັບທາງນ້ອງເພັດນ້ອງໃຈດີກ່ອນ ວ່ານີ້ເນາະ ເຮົາຍອດເງິນຍອດສົມທົບຈັກເທົ່າໃດກັນແລ້ວພີ່ນ້ອງເນາະ. ເຈົ້າ. ແຕ່ວ່ານຳບໍ່ແຊງນີ້ມີຢູ່ 1,300,000 ກີບ ຕົວເລກກົມໆເລີຍເນາະ ປະມານ 2,000 ບາດ 1300 ເລີຍ. ໂດຍ. ຢູ່ນຳຂ້ອຍ 2,150,000. ຢູ່ນຳຂ້ອຍ 2,800,000. ນຳຂ້ອຍມີຢູ່ 1 ລ້ານ ລືມອີກແລ້ວ 1 ລ້ານ ແມ່ນ. ບວກກັບໂຕະ ໂຕະບໍ່ ກໍຍາວເທົ່າໃດ? 1 ລ້ານກີບນຳຂ້ອຍ 1 ລ້ານກີບ. ໂດຍ. ຄືວ່າຂ້ອຍກໍສ່ຳນ້ອງໃຈດີລະບາດນີ້ 1 ລ້ານ ປະມານ 2,800,000. ລວມໆນີ້ເທົ່າໃດເກາະ? ລວມເບິດປະມານ ລວມເບິດແລ້ວ ລວມກັນເບິດ ລວມກັນເບິດແລ້ວບໍ່? 7 ລ້ານບໍ່? 7 ລ້ານ ແສນນະ 296,000. ຍອດລວມສົມທົບ 7,296,000 ກີບ. ໂດຍ. ໂອ້ຍ ຖືວ່າໄດ້ຫຼາຍເຕີບເດ້ ເຕີບໜຶ່ງແລ້ວ ໝື່ນກວ່າບາດໄດ້ເດ້. ເອີ ຊັ້ນມື້ນັ້ນມາຖາມທາງນ້ອງເພິ່ນຢູ່ພາກອາກາດ ມື້ນັ້ນ 4 ລ້ານບໍ່ ມອງເຫັນມື້ນັ້ນນະ. ແມ່ນ. ໂອ້ຍ ຍັງອີກໄກເດ້ນີ້ລະ ນີ້ວ່າ ກໍເລີຍມື້ນີ້ແຫຼະຖືໂອກາດຖາມທີມງານກ່ອນ ບັດນີ້ເຮົາໄດ້ງົບຊ່ຳນີ້ກໍມີແຕ່ເອົາຫຼັກໆເລີຍ ແມ່ນສັ່ງເສົາໂລດແຫຼະ. ເຫັນດີນຳຢູ່ຂ້ອຍນະ. ເນາະ ເຮົາພໍໃນສ່ວນໃດເຮົາກໍເອົາມາໄວ້ໃຫ້ນ້ອງເພິ່ນນັ້ນນະ. ເຮົາເອົາຕາມງົບຕາມປະມານ ເພາະວ່າ ແມ່ນ ຜູ້ໃຫຍ່ເພິ່ນກໍຝາກເງິນມາ ແລ້ວກໍເຮົາກໍຢາກຟ້າວຊື້ມາໄວ້ຫັ້ນແຫຼະພີ່ນ້ອງ. ໂດຍ ແມ່ນແຫຼະ. ເອີ ຊື້ມາໃຫ້ເພິ່ນເຫັນແຫຼະເນາະ. FC ເພິ່ນເຫັນ ນ້ອງໄດ້ເຫັນ ນ້ອງເພິ່ນມີຊ່ອຍເຂົ້າມາກະມີ. ແມ່ນ ແຕ່ຊິໄດ້ຮູ້ເດ້ວ່າມັນໄດ້ໃນສ່ວນໃດແດ່ແລ້ວນະ. ອັນວ່າອັນຈັກຕົ້ນຈັກອັນນີ້ນະພີ່ນ້ອງ. ນີ້ຕ້ອງຖາມອາຈານນີ້. ອາຈານ ເຂົາວ່າເກົ້າຕົ້ນແລ້ວເຂົາວ່າ. ເກົ້າບໍ່? ອໍ ເກົ້າພໍດີງາມເຂົາ. ເກົ້າເນາະ ເອົານຳດ້ວຍເກົ້າກໍຄັກຢູ່ເດ້. ແຕ່ຊົງໝູ່ຄູ່ວ່າເອົາແບບໃດ? ກໍໜ້າທາງນີ້ກໍຊິແບບດຽວກັນນີ້ລະ ອາຈານນີ້ ໂມເດີນ ໂມເດີນນີ້ແຫຼະ ມັນຈັ່ງງ່າຍ. ຄັກຢູ່ ຈັ່ງແບບວ່າບໍ່ເປືອງປານໃດເນາະ. ມັນຈັ່ງບໍ່ເປືອງ ແລ້ວກໍເພິ່ນກໍເຮັດງ່າຍແດ່ນະ. ແມ່ນ. ອັນທີ່ຜ່ານມາ ເກົ້າເສົາເກົ້າຕົ້ນນີ້ກໍພໍດີງາມແຫຼະ ເພາະວ່າຖ້າວ່າເຮົາຊິເຮັດນ້ອຍຫຼາຍ ບັດໜຶ່ງມາ ຄືທາງອີຫຼ້າເພິ່ນກໍວ່າເປັນສາວເນາະ ແຕ່ຢາກຂັ້ນຫ້ອງຂັ້ນຫຍັງເປັນ ຕ້ອງກັ້ນຢູ່ແລ້ວ ຕ້ອງກັ້ນນ້ອງເພິ່ນຢູ່ແລ້ວ ເພາະວ່າເກົ້າເສົານີ້ມີສອງຫ້ອງ ຖ້າວ່າເຮົາຊິນ້ອຍຫຼາຍບັດ ເສົາຫົກຕົ້ນ 6 ຄູນ 4 ນີ້ບັດມັນຫ້ອງດຽວ ໄດ້ຢູ່ຫ້ອງດຽວ. ແມ່ນ. ຫ້ອງດຽວຫົກເສົາ. ແມ່ນ. ເກົ້ານີ້ກໍຊິໄດ້ຢູ່ສອງ ສອງ ກໍຊິເອົາເກົ້າຫັ້ນແຫຼະເນາະ. ເກົ້າພໍດີງາມ. ເອົາເກົ້າເນາະ. ນ້ອງເພິ່ນກໍບໍ່ໃຫຍ່ເນາະ. ແມ່ນ ບໍ່ນ້ອຍບໍ່ໃຫຍ່ນະ ເກົ້າ ພໍດີງາມ ພໍດີງາມ. ເຮັດວຽກໄປ ຫຼືວ່າເຮັດໄປຕາມງົບ ຕາມງົບ ຕາມງົບປະມານທີ່ຜູ້ໃຫຍ່ສົມທົບມາ ພີ່ນ້ອງເອີຍ ພັນ 2,000 ອັນໃດທີ່ເຮົາຊື້ເຮົາກໍດຶງມາມອບໄວ້ກ່ອນໃຫ້ເພິ່ນດູແລ. ມີແຕ່ທາງອາຈານໄດ້ສັ່ງເສົາໂລດແຫຼະອາຈານເດີ. ເຄຍໂລດອາຈານ ເນາະ. ຄັນວ່າອັນນັ້ນກໍ ຄັນວ່າມັນ ຊິໄປເບິ່ງເບີເບິ່ງຫຍັງກ່ອນ ວ່າຍອດພໍຈັ່ງໃດ ເຮົາກໍເອົາສຸມໃສ່ກັນນັ້ນແຫຼະເນາະ. ຍອດນະ ຖາມເບິ່ງວ່າໜ້າໂຕນີ້ ໂຕນີ້ມັນລາຄາເທົ່າໃດ ຍາວ 4 ແມັດ ວ່າມັນຍັງລາຄາສ່ຳເກົ່າຢູ່ບໍ່? ນັ້ນແຫຼະ 600,000 ປາຍແລ້ວລ່າສຸດ ຢູ່ບ້ານນ້ອງດາລາ ມື້ນັ້ນນະ. ອໍ ມັນແພງ ເກືອບແພງກວ່າເສົາປູນອີກເວາະ ເສົາ 4 ແມັດນະ. ຂ້ອຍຢ້ານເຈັດຢູ່ເດ້ ສ່ຳເຈັດນີ້ບໍ່ໄດ້ພໍເລີຍ 1,000 ບາດ. ຈັ່ງຫວະ ບໍ່ໄດ້ເດ້ ຕົ້ນລະພັນປາຍພຸ້ນຈັງເນາະ. ເອີ ຂ້ອຍຄິດຢູ່ນີ້ ຂ້ອຍວ່າ 107 ແລ້ວ ເນາະ. ແມ່ນ ຮອດ ປາຍມື້ນັ້ນ 65 ຫຼື 64 ນີ້ແຫຼະມື້ນັ້ນນະ. ເພາະວ່າມັນນ້ຳມັນຂຶ້ນ ນ້ຳມັນຂຶ້ນແທ້ 100% ເພາະວ່າເພິ່ນກໍ ເພິ່ນກໍ ຕ້ອງຜ່າເນາະ ກໍເພິ່ນເອົາໄປຫາເສົາມາກໍເປືອງນ້ຳມັນຢູ່ນັ້ນກໍພໍແຮງ ແຫຼະ. ຂ້ອຍຂີ່ຂຶ້ນມາຕະກີ້ນີ້ໄດ້ 120,000. ເອີ ດຽວນີ້ ມື້ນີ້ເຂົາບໍ່ໃຫ້ຮອດ 300,000 ນະ. ອີ່ຫຼີ ເຊື່ອຢູ່ ຖາມບ່າວບຸນສາລະວັນໂລດມື້ນີ້ ຈັກຢູ່ ຄ່າໂດຍສານເນາະ. ແມ່ນ. ໂອ້ຍ ນ້ຳມັນຂຶ້ນທຸກມື້ເນາະ ຂຶ້ນ ລິດໜຶ່ງ 50 ປາຍເນາະ. ໂດຍ ຕໍ່ລິດຫັ້ນນະພີ່ນ້ອງ ນ້ຳມັນ. ແລະພີ່ນ້ອງກໍມີແຕ່ເອົາຕາມນັ້ນແຫຼະເນາະ. ໂດຍ ແຕ່ເອົາເສົາກ່ອນ ເອົາເສົາ ເສົາກ່ອນ ລຳລຽງເສົາມາກ່ອນ ເສົາ ແລ້ວກໍອັນຕີນ ຕີນເສົາ ຕີນເສົາເນາະ. ແມ່ນ. ຄັນວ່າເງິນເຫຼືອເນາະ ກໍເອົາຕີນເສົາມາ. ໂດຍ ຕີນເສົາກັບເສົາ. ແມ່ນ. ປະມານນີ້ນະ ຄັນວ່ານັ້ນ ຖ້າວ່າເຫຼືອເລັກນ້ອຍກໍເກັບໄວ້ບາດນີ້ ເກັບໄວ້ ເກັບໄວ້ເອົາໄມ້ ມັນພໍໄດ້ສ່ວນໃດບາດນີ້. ຈັ່ງໃດກໍ ຄືພວກໄມ້ພວກຫຍັງມັນນັ້ນແຫຼະ. ແຕ່ວ່າເວົ້າເລື່ອງບ້ານນີ້ ເຮົາອັນນີ້ແຫຼະພີ່ນ້ອງເອີຍ ຄືຈຸດປະສົງຂອງທາງຜູ້ໃຫຍ່ ແລ້ວກໍທາງ FC ຫຼາຍໆຄູ່ຫຼາຍຄົນທີ່ຕິດຕາມຕັ້ງແຕ່ແລກໆເລີຍນີ້ ກໍມີແຕ່ວ່າຜັກດັນທາງນ້ອງເພິ່ນນີ້ແຫຼະ. ແມ່ນ ນ້ອງໃຈດີ ນ້ອງໃຈດີ ເປັນບ້ານເຮືອນຊານລານຊ່ອງນີ້ກໍຈະເປັນຂອງທາງນ້ອງເພິ່ນ. ແມ່ນ ເປັນກຳມະສິດຂອງນ້ອງເພິ່ນເລີຍ ກຳມະສິດເລີຍ ເພາະວ່າຫຼັກໆເລີຍກໍພີ່ນ້ອງໃຫ້ຄວາມສົນໃຈທາງນ້ອງເພິ່ນຫັ້ນແຫຼະ. ມີແຕ່ວ່າເຮົາກໍເຮັດໄປຕາມງົບບັດນີ້ເນາະ. ພໍ່ແມ່ນີ້ເປັນຜູ້ອາໄສຢູ່ນຳນະພີ່ນ້ອງ. ແມ່ນ ພານັ້ນແຫຼະ ແຕ່ວ່ານ້ອງເພິ່ນກໍບໍ່ມີສິດຂາຍຄືກັນປະມານນີ້ນະ. ແມ່ນ. ຖ້າເພິ່ນມີຄອບຄົວມີຫຍັງ ເພິ່ນຢາກໄປຢູ່ນຳລູກນຳຜົວ ກັບພໍ່ແມ່ຢູ່ຕໍ່. ແມ່ນ. ແຕ່ພໍ່ແມ່ກໍບໍ່ມີສິດຂາຍໄດ້ຄືເກົ່ານະ. ແມ່ນ. ສືບທອດໂລດນະ ວ່າແລ້ວກໍ ເພື່ອນ້ອງເພິ່ນໄປບໍ່ພົ້ນ ໄປບໍ່ລອດກັບຄອບຄົວ ກັບມາຢູ່ເຮືອນຊານຂອງເກົ່າ ໄດ້ຄືເກົ່າ. ຈັ່ງໃດກໍໄດ້ນະ ຂໍໃຫ້ມັນເປັນດີເນາະ. ແມ່ນ. ນ້ອງເພິ່ນ ແມ່ນ ດີ ໃຫ້ມັນດີມັນງາມ ດີບໍ່ງາມນີ້ກໍບໍ່ຄັກປານໃດແຫຼະເນາະ. ແນວມັນແຫຼະເພິ່ນ ເອີເນາະ ເອົາ ກໍເອົາປະມານສ່ຳນີ້ຊະພີ່ນ້ອງເນາະ ດຽວຕິດຕາມ ໂດຍ ຮັບຊົມເບິ່ງນຳກັນ. ເຈົ້າ. ຕິດຕາມຕໍ່ໄປກໍແມ່ນເລື່ອງເສົາ ແລ້ວກໍຕີນຄຽງເນາະ ເພາະວ່າເຮົາຍອດໄດ້ສ່ຳນີ້ແລ້ວກໍຖືວ່າໂອເຄແລ້ວບັດນີ້ພີ່ນ້ອງ. ຝາກທາງທີມງານຫັ້ນແຫຼະ ເຮົາກໍຊິຄອຍຕິດຕາມເບິ່ງນຳກັນເລື້ອຍໆ. ຫິວເຂົ້າເດ້ພີ່ນ້ອງເອີຍ ບາດນີ້ເນາະ. ຫິວຄືກັນແຫຼະ ກະຈົກ ກະຈົກ ຍັງບໍ່ໄດ້ກິນເຂົ້າເຊົ້າເດ້ ກະຈົກ ກະຈົກເດ້. ຫາກມາແລ້ວ ເຮືອນຂ້ອຍວ່າງຢູ່ ຍັງວ່າຢູ່ ເຂົ້າກໍຍັງຢູ່ໄດ໋. ມາຄືກັນ ຫາກບໍ່ມີກັບ ສາມເຕົ້າ ຮະ ສາມເຕົ້າຢູ່ເຮືອນ. ຄືໄດ້ຍິນວ່າ ມາເຂົ້າໄວ້ເດ້ ພີ່ນ້ອງ ວ່າຊິມາຢູ່ວ່າ. ເອີ ແລ້ວໂດຍກັບເຂົ້າປາກ ໄດ້ຍິນແລ້ວວ່າບ່າວບຸນຄົງຊິມາເຮືອນວ່າ. ມາເຮືອນວ່າຊັ້ນ ມີແນວໄດ້ຄຳວ່າມາ. ຮ້ອຍແລ້ວເທົ່ານັ້ນ ຄືວ່າເອົາປາມາໃຫ້ລຸງເຮີມຕົ້ມ. ໂຢ້ ຄັກແລ້ວ ຄັກ ໄປແລ້ວ ໄປກິນຢູ່ພຸ້ນລະ. ໂອ້ ປາຄັກຢູ່ເດ້ຊະເນາະ. ພໍດີລະ ຖ່າຍງານອີກງານໜຶ່ງກະ ກິນນ້ຳເນາະ. ເປັນຈັ່ງຄ່ອຍບໍ່ໄດ້ຖາມນຳເນາະ ວ່າຜັກຫຍ້າກະຫຸ່ນເນາະ. ໂດຍ ໂອ້ ເອົາມາເບິດແລ້ວ. ໂອ້ ເຈົ້າລະຕຽມມາເບິດແລ້ວບໍ່ຈັກ. ເອົາ ແລ້ວກະດຽວຝາກທາງທີມງານເຮົານຳເນາະ ພີ່ນ້ອງເອີຍ ເຂດຂອງທາງນ້ອງລູກເຜິ້ງ ຢູ່ບ້ານນ້ອງກະທິງ. ນ້ອງງາມນີ້ ໃກ້ໆເຮົານີ້ ທີ່ພາໄປຫາໝໍມື້ວານນີ້ແຫຼະ ນ້ອງເພິ່ນລົ້ມລົງ ແຕກ ທຳກະດູກແຕກຫັກ ກະດູກມັນເບັງເລີຍບາດນີ້. ເຫັນ FC ຄອມເມັນມາຢູ່ວ່າ ໃຫ້ທີມງານໄປ ແມ່ນ ຊ່ອຍກັນແດ່ວ່າຊັ້ນ ໄປຊ່ອຍຖ່າຍແດ່. ແຕ່ວ່າຕອນນີ້ນີ້ຄືຢາກລວບລວມສົມທົບຄ່າຮັກສາຜ່າຕັດທາງນ້ອງເພິ່ນ ລວບລວມຊັບເນາະ. ແມ່ນ ລວບລວມເງິນ ເພາະວ່າຄືເບື້ອງຕົ້ນນັ້ນ ເບື້ອງຕົ້ນນີ້ເຮົາຮັກສາໄປແລ້ວ ແບບວ່າໃສ່ເລືອດໃສ່ຢາ ໃສ່ບຳລຸງຮ່າງກາຍທາງນ້ອງເພິ່ນນະ ໂອເຄແລ້ວ ຕອນນີ້ລາວກິນເຂົ້າກິນຫຍັງໄດ້ແລ້ວ ແລ້ວກະເນື້ອໜ້າຕາຫຍັງຖືວ່າມີສີສັນ ເພາະວ່າໄປມື້ກ່ອນນະເຫຼືອງຈ່ອຍແຮງເດ້ ລາວຂາດວິຕາມິນ ຂາດອາຫານການກິນເນາະ ຂາດວິຕາມິນ. ນີ້ມີແຕ່ວ່າເຮົາຢາກລວບລວມຍອດຜ່າຕັດນັ້ນແຫຼະ ເພາະວ່າທາງແພດເພິ່ນແນະນຳຢ່າງໄປຜ່າຢູ່ຫວຽດນີ້ມັນໃກ້ນີ້ແນ່ ເຮົາບໍ່ໄດ້ໄກນະ ຄັນວ່າຂ້າມໄປທາງຝັ່ງໄທນີ້ກໍຄືເວົ້າໃນການໃຊ້ຈ່າຍເນາະ ແນ່ນອນແຫຼະ ມັນສູງ ກໍມີແຕ່ວ່າຂ້າມໄປຫວຽດນີ້ ເລີ່ມຕົ້ນກໍທາງແພດເພິ່ນແຈ້ງເມື່ອວານນີ້ປະມານ 15 ລ້ານ 15 ລ້ານກີບ ກໍຊິອັນນີ້ຢູ່ເນາະ ພໍຖືວ່າ ບໍ່ແພງເກີນໄປ ໂດຍເນາະ ອັນນີ້ເພິ່ນເຜື່ອໄວ້ຊື່ໆນະ ເຜື່ອໄວ້ ແຕ່ວ່າບັດຜ່າແລ້ວກໍອາດຈະບໍ່ຮອດກໍມີເນາະ. ໂດຍ ຖ້າວ່າໄດ້ເກີນ 15 ລ້ານເຖິງ 20 ລ້ານ ກໍຖ້າວ່າມັນເຫຼືອຈາກການຜ່າຕັດກໍອາດບໍ່ແນ່ ເພາະວ່າຄອບຄົວລາວນີ້ເປັນຄອບຄົວ ຄັນຊິເວົ້າກໍຄອບຄົວອະນາຖາຄອບຄົວໜຶ່ງ ເພາະວ່າອັນທີ່ດິນຕອນຫຍ້ານີ້ກໍບໍ່ມີ ທີ່ດິນທີ່ທາງ ຫາຢູ່ຫາກິນ ຫາຮັບຈ້າງຮັບບາຍ ມື້ໃດບໍ່ໄດ້ໄປກໍແມ່ນບໍ່ໄດ້ກິນໄດ້ນີ້ນະ ບໍ່ໄດ້ມີນີ້ດອກໄດ໋ ລາວໄປຕະຫຼອດໄດ໋ ຜົວລາວນະ ຕ້ອງໄປຄູ່ມື້ນັ້ນ ໄປທຸກມື້ ລູກເປັນໃນໄລຍະ 3 ເດືອນນີ້ບໍ່ໄດ້ພາໄປຫາໝໍຈັກເທື່ອ ມີແຕ່ໄປເປົ່າ ໄປອັນແບບທຳມະດາ ພື້ນເມືອງພື້ນບ້ານເຮົານີ້ ເພາະວ່າລາວວ່າ ລາວຍອມຮັບຢູ່ວ່າຂ້ອຍສຸດຊີວິດແລ້ວ ລາວວ່າ ຢາກພາລູກໄປຢູ່ ແຕ່ວ່າກຳລັງຊັບເງິນນີ້ບໍ່ມີ ລາວວ່າ ມາເຈີນີ້ລາວກໍດີໃຈຫຼາຍ ມື້ວານນີ້ກໍມີແຕ່ທາງທີມງານເຮົາກໍຜ່ານລົງໄປຊິນັ້ນ ກໍເຂົ້າໄປອັບເດດເບິ່ງເນາະ. ໂດຍ ໄດ້ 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 ບໍ່ທຽງ ທີມງານນຳກັນນັ້ນແຫຼະ ໂດຍ ຖ້າຊິລົງໄປເບິ່ງເນາະ ໂດຍ ກໍ ຜ່ານລົງໄປແລ້ວຈັ່ງນະ ຈັ່ງແວະເຂົ້າໄປອັບເດດເບິ່ງ. ເດັກນ້ອຍປະມານ 6 ປີ ບໍ່ໄກ ບ້ານໜອງງາມກໍບໍ່ ບ້ານອີ່ຫຍັງ ບ້ານສາມຫ້າ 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 ບ້ານໜອງຫົວຍອງ. ໂດຍ ແຕ່ລາວຈະມາບ້ານບັງຄົງຄັບ. ໂດຍ ບໍ່ ຍັງຢູ່ ບໍ່ທັນໄດ້ຮອດ ເລີຍບ້ານອາດອນລົງໄປກໍແມ່ນນະ ຄັນຊິເວົ້າກໍ ເອົາ ຫັ້ນແຫຼະເນາະ ຝາກທາງທີມງານເຮົານຳເນາະ ແລ້ວກໍພີ່ນ້ອງ FC ທຸກຊ່ອງທີ່ຕິດຕາມທັງຜົນງານທາງທີມງານເຮົາ ເບິ່ງນຳກັນພີ່ນ້ອງ. ເອົາ ດຽວບໍ່ແຊງ ໂດຍ ພູດຄຸຍກັບທາງນ້ອງໃຈດີກ່ອນຊະເນາະ ໂອເຄ ເພາະວ່າໃຫ້ທາງນ້ອງເພິ່ນຈັບກ້ອງໃຫ້ພີ່ນ້ອງ ໂດຍ ຢືນນິ່ງຢູ່ ໂອ້ຍເນາະ ເອົາ ໂດຍ ໂດຍ ມາພີ່ກ່ອນບາດນີ້ ໂດຍ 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 ໂອເຄ ເອົາ ຕໍ່ອີກຈັກເລັກຈັກນ້ອຍ ໃຊ້ໄປໃສນະ ເອີ ລະບາດນີ້ ຈົນບິນຫົວ ເກືອບຂາດ ຮະ ເກືອບຂາດ. ແມ່ນ ເກືອບຂາດ ເອົາ ກິນນີ້ ມີຄົນໂທມາບໍ່ກິນນີ້? ເອົາ ດຽວແປັບໜຶ່ງຊະພີ່ນ້ອງ. ເອົາ ສະພີ່ນ້ອງເນາະ ມີແຕ່ວ່າທາງນ້ອງໃຈດີຜູ້ດີຕິດທາງທີມງານຖ່າຍທຳເນາະ ມີແຕ່ວ່າເຮົາຮູ້ເລື່ອງຮູ້ລາວນຳກັນ ແລ້ວກະປະມານນີ້ແຫຼະພີ່ນ້ອງເນາະ. ດຽວມາຕໍ່ກັນຢູ່ພີ້ພີ່ນ້ອງເນາະ ນ້ຳປະປາເຮົາ ທາງນ້ອງຫຼໍ່ແຄ ສາວສີຫຼໍ່ແຄກໍບໍ່ຢູ່ຊ້ຳພີ່ນ້ອງ ໄປເຮັດອັນນີ້ ສຳມະໂນຄົວ ຍັງບໍ່ທັນມາຢູ່ເນາະ. ມື້ນີ້ກໍໄດ້ນັດໝາຍເນາະ ທາງພໍ່ໃຈດີເນາະ ພີ່ນ້ອງ ເພິ່ນໄດ້ມອບໝາຍໃຫ້ ມື້ນີ້ກໍມາເບິ່ງຕົວຈິງນຳກັນເລື່ອງນ້ຳປະປາ ທາງທີມງານເພິ່ນກຳລັງມາເນາະ. ເອົາ ໃຊ້ມີຕູ້ຢູ່ບໍ່? ລົງມາພີ້ເຈົ້ານະ ມາເປັນອັນຫຍັງເກາະ ມາເປັນນ້ອງຫຼໍ່ແຄແທນເດີ. ເອົາ ຊິເອົາລົງໝ່ອງໃດເນາະ ເຈໃດ ມຸມໃດເຈໃດ ອາດຈະແມ່ນໝ່ອງນີ້ແຫຼະພີ່ນ້ອງ ເພາະວ່ານ້ອງເພິ່ນອັນນີ້ ໝ່ອງໃດແມ່ ໝ່ອງລົງນະ? ຮະ? ໝ່ອງນີ້ບໍ່ ກອກນະ? ຕ້ອງຝັງທໍ່ຢູ່ນີ້ບໍ່? ລາວມາຈັກໂມງອັນນັ້ນ? ໂອເຄ ຍັງບໍ່ທັນມາບໍ່? ໂດຍ. ແຕ່ເຮົາຄຸຍມື້ນັ້ນນະ ຄິດວ່າໜ້າຈະປະມານນີ້ແຫຼະ. ມັນຖ້າບໍ່ໄດ້ແລ້ວ ແມ່ເຂົາເຈົ້າມາເລີຍ ແມ່ເຂົາເຈົ້າເຮັດໄດ້ລະເຜືອຂຸດແລ້ວ. ເອົາ ສະບາຍດີພໍ່ເດີ. ໄປ ໝ່ອງນີ້ໂລດແຫຼະ ນີ້ກອກກະແຖວນີ້ແຫຼະ ນ້ຳມັນໄຫຼລົງໄປພຸ້ນ ຄັນວ່າເປັນໄປໄດ້ກະ ນ້ຳເນາະ. ທໍ່ນ້ຳບໍ່? ບໍ່ແມ່ນແຖວນີ້ບໍ່ຈັກ. ເນາະ ດຽວໃຫ້ເພິ່ນເບິ່ງກ່ອນເນາະ ວ່າຊິລົງມຸມໃດເຈໃດ. ເຂົ້າຈັກສອບ? ເນາະ ດຽວໃຫ້ເພິ່ນເບິ່ງກ່ອນເນາະພີ່ນ້ອງ ຍັງບໍ່ແລ້ວງ່າຍດອກ ຊິໃຊ້ເວລາເຫິງເຕີບຢູ່ເນາະ. ພໍດີແລ້ວນ້ອງດອກແຄມາ. ອໍ ມາຫຍັງອັນນີ້ ກ້ວຍໝາກໃຫຍ່ແລ້ວຈົນຫັກອັນນີ້ເນາະ. ໂອ້ ປາງ່າງຢູ່ນີ້ພີ່ນ້ອງ. ໂອ້ ໄດ້ລູກແລ້ວບໍ່ນີ້? ມັນບໍ່ກັດບໍ່? ເບິ່ງໄດ໋. ນຶກວ່າເຮືອນຫຍັງອັນນີ້ເນາະ. ເອົາ ຄືຊິບວມໆເນາະ. ເອົານ້ຳປະປາແຫຼະ ມັນຈັ່ງງ່າຍພີ່ນ້ອງເນາະ. ອັນນີ້ກະທາງພໍ່ເພິ່ນກະບໍ່ໄດ້ຍາກເນາະພີ່ນ້ອງເນາະ. ທາງພີ່ນ້ອງ FC ວ່າແນະນຳໃຫ້ນ້ຳປະປາ ທາງພໍ່ເພິ່ນກະຈັດໃຫ້ເລີຍເນາະພີ່ນ້ອງ ເພື່ອຄວາມສະດວກສະບາຍອະນາຄົດ. ຄືໂຕນັ້ນນີ້ ໂອ້ ພີ່ນ້ອງ ຜູ້ຝັງໂຄ້ງມາກໍຄືເວົ້າຫັ້ນແຫຼະ ບັດນີ້ນ້ຳຈັກຊິຂຶ້ນມາຫຼືບໍ່ ນີ້ກໍຍັງລຸ້ນນຳກັນອີກ. ກຳລັງໄລ່ທໍ່ ຄົ້ນຫາທໍ່ເບິ່ງຢູ່ເນາະ. ເອົາ ມີແຕ່ວ່າຈັ່ງຊີ້ກໍໄດ້ອ້າຍເດີ ອັນຊຸມເຈົ້າຂຸດໄວ້ກ່ອນເດີ ແລະເຈົ້າຂອງລາວນັ້ນ ຈັກໜ້ອຍກໍມາແລ້ວ ມາແຕ່ເຊໂປນ ວ່າບັດທໍ່ວ່າຊິເອົາກອກລົງໝ່ອງໃດຫັ້ນນະ. ມີແຕ່ວ່າອັນຂຸດໝ່ອງເດີນທໍ່ໄວ້ກ່ອນກໍໄດ້. ໂດຍ ອາດຈະຢູ່ມຸມນີ້ບໍ່ ຫຼືວ່າຊິຄ້າຍໆຢູ່ແຖວນີ້ແຫຼະ ໝ່ອງກອກນ້ຳນະ ວ່າຢ່າໃຫ້ມັນໄຫຼລົງໄປພຸ້ນນະ. ແລະອັນ ໄລ່ຫາທໍ່ກ່ອນເນາະ. ໂດຍ ໂດຍ ໄລ່ຫາທໍ່ຢູ່ພີ່ນ້ອງເອີຍ ມັນໂຄ້ງ. ຮ້ອນແທ້ເນາະ. ຂຸດແຮງນີ້ກໍບໍ່ໄດ້ເດ້ນີ້ເນາະ. ຄ່ອຍເດ້ເນາະ. ນະ ພໍດີແລ້ວ ມີແຕ່ວ່າທາງອັນອ້າຍພາກັນດຳເນີນການເຮັດເດີ ດຽວເຮົາຊິເຂົ້າມາອີກເທື່ອໜຶ່ງເດີ. ເຫັນທໍ່ແລ້ວກໍຍັງຊິເຈາະ ໂດຍ ດຽວເຮົາເຂົ້າມາອີກເທື່ອໜຶ່ງເນາະ. ໄປ ດຽວໄປຫາກິນເຂົ້າກ່ອນພີ່ນ້ອງເອີຍ. ດຽວເຮົາໄປກິນເຂົ້າເດີ ດຽວເຮົາມາເດີ. ບໍ່ງ່າຍ ເພາະວ່າອີກເຫິງຢູ່ດອກເນາະພໍ່ເນາະ. ໄປກ່ອນ ໂດຍ ໂດຍ. ເອົາ ບໍ່ໄລ່ພີ່ນ້ອງເອີຍເນາະ. ພໍດີແລ້ວທາງນ້ອງດອກແຄມາ ເຈົ້າຂອງເຮືອນເພິ່ນຍັງໄປເຮັດສຳມະໂນຄົວຢູ່ ຢູ່ເຊໂປນ ຈັກໜ້ອຍມາແລ້ວພໍດີແລ້ວ. ໄປຊະເນາະ ດຽວເຮົາເຂົ້າມາອີກເທື່ອໜຶ່ງເດີ ບໍ່ໄດ້ເດີ. ເມົາແລ້ວ. ໄປເນາະ. ມີແຕ່ວ່າຫັ້ນແຫຼະພີ່ນ້ອງເອີຍ. ໂອ້ ທ້ອງຮ້ອງແລ້ວບັດນີ້ພີ່ນ້ອງເນາະ. ເລື່ອງເຂດຂອງທາງນ້ອງໃຈດີກະ ຕອນນີ້ມີງົບຢູ່ 7 ລ້ານ 2 ແສນໜ້ອຍໆນີ້ແຫຼະພີ່ນ້ອງເນາະ. ພ້ອມທັງທີມງານຮ່ວມສົມທົບນຳກັນ ມີແຕ່ວ່າກະຊິໄດ້ສັ່ງເສົາກ່ອນເນາະ ໃຫ້ທາງທີມງານສັ່ງເສົາ. ຖ້າວ່າມັນຂາດຈັ່ງໃດກະຊິໄດ້ມອບເງິນສົມທົບນຳກັນຫັ້ນແຫຼະພີ່ນ້ອງເນາະ. ເຮົາກະເຮັດຕາມງົບຕາມປະມານເນາະພີ່ນ້ອງເນາະ. ຍັງບໍ່ທັນໄດ້ພູດຄຸຍກັບທາງນ້ອງເພິ່ນຊ້ຳພີ່ນ້ອງເນາະ. ອັນນ້ອງເພິ່ນບໍ່ວ່າງ ກະເລີຍມີແຕ່ວ່າເອົາເປັນລອບຊ່ວງແລງໆກ່ອນເນາະ ຫຼືວ່າລອບໜ້າລອບໃນພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍຕິດຕາມເບິ່ງທາງເລື່ອງນ້ຳໂຕນີ້ເຮົາມື້ນີ້ພີ່ນ້ອງເນາະ. ອັນໃດກໍເບິ່ງໃຫ້ມັນແລ້ວມັນທົ່ວໂຕນີ້ພີ່ນ້ອງເນາະ. ແລ້ວກໍຈັ່ງ ອັນນີ້ພໍ່ປະຊຽງກໍຊິເຂົ້າໄປຫາທາງນ້ອງລູກເຜິ້ງແດ່ມື້ນີ້ກໍພີ່ນ້ອງເນາະ. ໄປແລ້ວເນາະ ດຽວຫາກິນເຂົ້າກິນນ້ຳກ່ອນເດີພີ່ນ້ອງເດີເນາະ. ພົບເຈີກັນໃນຄລິບໜ້າເນາະ. ຄລິບນີ້ລາພີ່ລານ້ອງໄປກ່ອນ ບາຍບາຍພີ່ນ້ອງເນາະ. ຖ້າວ່າມີຫຍັງເພີ່ມເຕີມ ມາແຈ້ງພີ່ແຈ້ງນ້ອງນຳກັນເນາະພີ່ນ້ອງເນາະ. ບາຍບາຍເດີພີ່ນ້ອງເດີ.